ສະບາຍດີເນາະ, ນ້ອງຊື່ທ້າວ ສຸລິວອນ ສີວັນຄຳເນາະ. ມື້ນີ້ຊິມາແກ້ບົດຝຶກຫັດວິຊາແສງເລຂາ ບົດທີ 1 ຂໍ້ທີ 1 ເນາະ, ຊຶ່ງຊິມີຄຳຖາມແນວໃດ ເຮົາມາຟັງກັນເລີຍເນາະ. ພາກສ່ວນຕັ້ງເນາະ ແມ່ນມຸມຂອງມັນທີ່ເທົ່າກັບ 35 ອົງສາເນາະ. ເນາະ ໃນກໍລະນີທີ 2 ເນາະ ເຮົາມາເບິ່ງວ່າບົດເລກເຮົາແມ່ນຫຍັງ. ມັນຖາມວ່າ ຖ້າເສົາດັ່ງກ່າວສູງ ແລະ ຕາເວັນຢູ່ລະດັບໜ້າຟ້າເນາະ, ອັນໜ້າຟ້າເຮົາ ຊຶ່ງເສັ້ນໜຶ່ງເນາະ ເຮົາແມ່ນຢູ່ເທິງນີ້ເນາະ ສາຍມານີ້ເນາະ, ເຮົາທຽບໃສ່ໜ້າຟ້າ ເຮົາໄດ້ທຽບໃສ່ໜ້າດິນເນາະ ເນາະ. ເນາະ ເຮົາຊິໄດ້ຈາກການພົວພັນອັນຮູບສາມແຈ ກໍລະນີທີ 1 ເນາະ ເຮົາຊິໄດ້ເນາະ ຊຶ່ງຂ້າງກົງໜ້າສ່ວນໃນຂ້າງກົງຊາກຄືເກົ່າເນາະ, ເຮົາຊິໄດ້ຕັ້ງເຕຕາເທົ່າກັບຮາກສ່ວນ L ເນາະ ແລະ L ເຮົາຊິເທົ່າກັບ ເອົາມາຖອນ L ເນາະ ເກັບໄດ້ L ເນາະ ເທົ່າກັບຮາກສ່ວນຕັ້ງເຕຕາເນາະ.